ສະບາຍດີທ່ານຜູ້ຊົມ, ສະບາຍດີເຊົ້າຂອງມື້ວັນທີ 13 ກຸມພາ 2026. ເອົ້າ ມື້ອື່ນ 14 ກຸມພາ ວັນແຫ່ງຄວາມຮັກເນາະເຈົ້າທ່ານຜູ້ຊົມ. ອີກເທື່ອໜຶ່ງກໍຂໍໃຫ້ທ່ານຜູ້ຊົມມີຄວາມສຸກກັບຄອບຄົວ ແລະ ກັບຄົນທີ່ທ່ານຮັກເຈົ້າທ່ານຜູ້ຊົມ. ມື້ນີ້ເຮົາມາເບິ່ງຂ່າວໆນີ້ເຈົ້າ. ໂອ້ ເຫັນແລ້ວກໍຮູ້ສຶກປາບປື້ມໃຈ ດີໃຈເນາະເຈົ້າທ່ານຜູ້ຊົມ. ລາວເຮົານີ້ຖືວ່າຕິດອັນດັບໜຶ່ງຂອງໂລກ ເຊິ່ງວ່າເປັນຈຸດໝາຍປາຍທາງນັກທ່ອງທ່ຽວທີ່ວ່າເດີນທາງເຂົ້າມາທ່ຽວແບບໂດດດ່ຽວ ແບບດ່ຽວ ກໍຄືແບບຊິງໂກ້ຫັ້ນແຫຼະເນາະ ແບບຄົນດຽວວ່າຊັ້ນຊະ ໄປໃສກໍໄປຄົນດຽວ ກິນຄົນດຽວ ຍ່າງຄົນດຽວ. ບໍ່ແນ່ບາງທ່ານເພິ່ນມາຄົນດຽວ ແຕ່ເພິ່ນໄປເປັນຄູ່ກໍຫາກມີເດີເຈົ້າທ່ານຜູ້ຊົມເນາະ ຫຼືວ່າ Solo Traveler Destination 2026 ອັນນີ້ຖືວ່າເປັນຂໍ້ມູນຈາກລາວຢູສເພິ່ນເປີດເຜີຍໃຫ້ຮູ້ເນາະເຈົ້າ. ກ່ອນອື່ນໝົດທີ່ເຮົາຈະມາເວົ້ານີ້ ບໍ່ແມ່ນວ່າເຮົາຢູ່ຊື່ໆມາຍ້ອງກັນເອົາເອງ ຍ້ອງປະເທດຕົວເອງເດີເຈົ້າທ່ານຜູ້ຊົມ. ຄືມີບາງຄົນເພິ່ນວ່າ ໂອ້ຍ ມາຍ້ອງແຕ່ຕົວເອງ ຟັງແລ້ວບໍ່ຂຶ້ນບໍ່ຄັກປານໃດນະ ປະມານນັ້ນ ກໍບໍ່ເປັນຫຍັງເນາະ. ຜ່ານມາເຮົາກໍເຫັນຕັ້ງແຕ່ດ້ານລົບຂອງລາວເຮົານີ້ກໍຫຼາຍແທ້ໆ ໂດຍສະເພາະແມ່ນສື່ເພິ່ນເອົາໄປເວົ້າອີ່ຫຍັງຕ່າງໆ ບໍ່ເປັນທາງການດອກສ່ວນໃຫຍ່ເນາະ ເຮັດເອົາກະເສາະກະແສອີ່ຫຍັງປະມານນັ້ນ. ແຕ່ວ່າທາງເຮົານີ້ ອັນຈຸດໃດທີ່ວ່າມັນຈະພໍຊ່ວຍປະເທດຊາດໄດ້ເນາະ ເຖິງແມ່ນວ່າເຮົາບໍ່ໄດ້ຊ່ວຍອີ່ຫຍັງຫຼາຍກັບປະເທດຊາດບ້ານເມືອງນີ້ ກໍຢ່າຊິຊ່ວຍຊ້ຳເຕີມຊະເນາະ. ເຮົາຊ່ວຍໃນສິ່ງທີ່ເຮົາເຮັດໄດ້ ຄືຈັ່ງຊີ້ນີ້ແຫຼະ ເພື່ອເປັນການໂປຣໂມດການທ່ອງທ່ຽວ ໂປຣໂມດປະເທດລາວເຮົາເນາະ. ສະນັ້ນ ຫວັງວ່າທ່ານຜູ້ຊົມຜູ້ທີ່ບໍ່ມັກເຫັນຕ່າງກໍບໍ່ເປັນຫຍັງເນາະ ແຕ່ວ່າກໍຢາກໃຫ້ເຂົ້າໃຈຕາມນີ້ດ້ວຍ. ເຮົາກໍຂໍເຮັດເປັນພົນລະເມືອງໜຶ່ງ. ເອົາລະ ເວົ້າຫຼາຍມັນຍາວໄປເລີຍກ່ຽວກັບເລື່ອງນີ້ເນາະເຈົ້າທ່ານຜູ້ຊົມ. ກໍຄືຢາກໃຫ້ເຂົ້າໃຈວ່າ ນີ້ຄືການໂປຣໂມດປະເທດເຮົາ ຈຸດໃດທີ່ມັນດີ ເຮົາກໍຫຍິບຍົກມາເວົ້າປະມານນັ້ນເຈົ້າທ່ານຜູ້ຊົມ. ເອົາລະ ນີ້ຖືວ່າເປັນຂໍ້ມູນຈາກຕ່າງປະເທດເດີ ແລະ ນອກຈາກນັ້ນນີ້ ລາວເຮົານີ້ຖືວ່າຕິດຢູ່ໃນອັນດັບຕົ້ນໆຂອງໂລກ ທີ່ວ່າມີທີ່ພັກອາໄສຢູ່ຫຼາຍ ຄວາມໝາຍນັ້ນກໍວ່າມີເຮືອນຊານຢູ່ຫັ້ນແຫຼະ. ເອົ້າ ຄືວ່າເປັນຈັ່ງຊັ້ນ? ໃສວ່າປະເທດລາວທຸກຍາກ ເປັນຫຍັງຄືວ່າມີເຮືອນຫຼາຍແທ້ໆ? ເກືອບຕົ້ນໆຂອງໂລກ ອັນດັບທີສອງ ທີສາມຂອງໂລກພຸ້ນໃດ໋ເຈົ້າທ່ານຜູ້ຊົມ. ດຽວເຮົາມາເບິ່ງຂໍ້ມູນນຳກັນ. ກ່ອນອື່ນເຮົາມາເບິ່ງກ່ຽວກັບນີ້ ລາວເຮົາຕິດອັນດັບໜຶ່ງຂອງໂລກເດ້ເຈົ້າທ່ານຜູ້ຊົມ ຂອງໂລກໃດ໋ ທີ່ວ່າເປັນຈຸດໝາຍປາຍທາງຂອງນັກທ່ອງທ່ຽວທີ່ເດີນທາງເຂົ້າມາທ່ຽວແບບໂດດດ່ຽວ ແບບຄົນດຽວເຈົ້າທ່ານຜູ້ຊົມ. ສຳລັບຂໍ້ມູນຈາກທາງລາວຢູສນີ້ ເພິ່ນເອງກໍຖືວ່າໄດ້ເປີດເຜີຍໃຫ້ເຮົາໄດ້ຮູ້ເນາະ ກ່ຽວກັບເລື່ອງການທ່ອງທ່ຽວນີ້ ໂດຍເພິ່ນກໍອ້າງອີງຈາກຂໍ້ມູນຈາກທາງເວັບໄຊ Hostels ເນາະ ຫຼືວ່າ HOSTELS ແບ່ງປັນ 10 ປະເທດອັນດັບຕົ້ນໆ ທີ່ວ່າມີການເຕີບໂຕສູງສຸດໃນການຈອງໂຮງແຮມສຳລັບນັກທ່ອງທ່ຽວຄົນດຽວ ຫຼືວ່າ Solo Traveler ທີ່ຈະກ້າວເຂົ້າສູ່ປີ 2026. ມັນບໍ່ໄດ້ອີງໃສ່ຄວາມຄິດເຫັນແຕ່ຢ່າງດຽວ. ແນວໂນ້ມ TikTok ສື່ອອນລາຍ ຫຼືວ່າສື່ໂຊຊຽວ TikTok ຫຼືການຕະຫຼາດການທ່ອງທ່ຽວ ແມ່ນວ່າໄດ້ອີງໃສ່ວິທີທີ່ນັກທ່ອງທ່ຽວຄົນດຽວຈອງຫ້ອງພັກເພື່ອການເດີນທາງ. ເຈົ້າ ການຈັດອັນດັບນີ້ຖືວ່າຖືກສ້າງຂຶ້ນໂດຍທາງການວິເຄາະນີ້ ແມ່ນເພິ່ນມີໃນການປຽບທຽບຈັ່ງຊີ້ເນາະ. ໜຶ່ງ ກໍຄືການຈອງນັກທ່ອງທ່ຽວຄົນດຽວ, ການຈອງນັກທ່ອງທ່ຽວຄົນດຽວ ຫຼືວ່າໜຶ່ງຄົນຕໍ່ການຈອງ, ຄວາມໝາຍກໍຄືຊິແມ່ນຈອງປີກໄປທ່ອງທ່ຽວບໍ ຫຼືວ່າປະມານນີ້ເຈົ້າທ່ານຜູ້ຊົມ. ສອງມານີ້ກໍແມ່ນທາງປະສິດທິພາບ ໃນປີທີ່ຜ່ານມາ ທຽບກັບເສັ້ນທາງຂໍ້ມູນໃນການຈອງທີ່ວ່າມີມາຫຼາຍປີແລ້ວເນາະເຈົ້າ. ແລະ ນອກຈາກນັ້ນ ຂໍ້ທີສາມນີ້ເພິ່ນອ້າງອີງກ່ຽວກັບເລື່ອງຮູບແບບການເຕີບໂຕທີ່ວ່າສອດຄ່ອງ ບໍ່ແມ່ນການເພີ່ມຂຶ້ນໃນຄັ້ງໜຶ່ງຄັ້ງດຽວເນາະ. ອັນນີ້ແມ່ນວ່າການຈອງຜ່ານມາຫຼາຍຄັ້ງຫຼາຍຄາວ ບໍ່ແມ່ນໃນຄັ້ງໜຶ່ງຄັ້ງດຽວ ເພິ່ນອ້າງອີງໃສ່ເນາະ. ແລະ ນອກຈາກນັ້ນກໍຄືກ່ຽວກັບເລື່ອງຜ່ານການເກັບກຳຂໍ້ມູນ ແລະ ກະມີການສຳຫຼວດພ້ອມເດ້ເຈົ້າທ່ານຜູ້ຊົມ. ໃນການເກັບກຳຂໍ້ມູນສຳຫຼວດ ເພິ່ນພົບວ່າ 10 ຈຸດໝາຍປາຍທາງ ນັກທ່ອງທ່ຽວທີ່ຈະເດີນທາງມາເຖິງໃນປີ 2026 ນີ້ ໄດ້ແກ່ ອັນດັບໜຶ່ງນີ້ແມ່ນປະເທດລາວເຈົ້າທ່ານຜູ້ຊົມ, ອັນດັບໜຶ່ງເດີເຈົ້າ ຂອງໂລກ, ຢ້ຳອີກເທື່ອໜຶ່ງວ່າຂອງໂລກເດີເຈົ້າ. ສະແດງໃຫ້ເຫັນວ່າເຖິງການເຕີບໂຕທີ່ສູງທີ່ສຸດຂອງທຸກໆປະເທດ ໃນຊຸດຂໍ້ມູນຂອງ Hostels ຖືວ່າການຈອງໂຮງແຮມສຳລັບນັກທ່ອງທ່ຽວດ່ຽວເພີ່ມຂຶ້ນຫຼາຍກວ່າ 20 ເທື່ອ 20 ເທົ່າເນາະ ຫຼືວ່າ 20 ທົບ ເມື່ອທຽບກັບປີກ່ອນໆ ເພີ່ມຂຶ້ນເຖິງ 20 ທົບ. ບໍ່ແມ່ນໜ້ອຍເຈົ້າທ່ານຜູ້ຊົມ ເມື່ອປຽບທຽບກັບປີກ່ອນໆ. ຖືວ່າສິ່ງນີ້ນີ້ຊີ້ໃຫ້ເຫັນເຖິງການປ່ຽນແປງທີ່ວ່າສຳຄັນຫຼາຍ ໂດຍທີ່ນັກທ່ອງທ່ຽວກຳລັງເລືອກເອົາປະເທດລາວ ໂດຍມີເປົ້າໝາຍ ຫຼືວ່າເປັນຈຸດໝາຍປາຍທາງນັ້ນເອງ. ບໍ່ພຽງແຕ່ວ່າຜ່ານໄປເທົ່ານັ້ນ, ການພັກເຊົາໄລຍະຍາວ, ໂຮງແຮມ ແລະກະເສັ້ນທາງການເດີນທາງທີ່ຊ້າລົງ ຫຼືເພິ່ນເອີ້ນວ່າແບບວ່າ slow life ຫັ້ນນະເຈົ້າທ່ານຜູ້ຊົມ, ແມ່ນວ່າກຳລັງຂັບເຄື່ອນການປ່ຽນແປງການທ່ອງທ່ຽວ. ເວົ້າໄດ້ງ່າຍໆກໍຄື ການທີ່ແບບວ່າປະເທດລາວຍັງບໍ່ທັນໄດ້ພັດທະນາຫຼາຍຈົນເກີນໄປ, ການທີ່ປະເທດລາວຍັງບໍ່ທັນໄດ້ແບບມີການພັດທະນາຫຼາຍຈົນເກີນໄປ ຈົນທຳລາຍກ່ຽວກັບສິ່ງແວດລ້ອມຫຍັງຕ່າງໆ, ສະຖານທີ່ທ່ອງທ່ຽວຫຍັງຕ່າງໆ, ແມ້ແຕ່ກະທັ່ງເສັ້ນທາງທີ່ວ່າບໍ່ດີນີ້ກໍເປັນຈຸດໝາຍທີ່ດີ ເນື່ອງຈາກວ່ານັກທ່ອງທ່ຽວນັ້ນໃຫ້ຄວາມສົນໃຈເຂົ້າມາ ຫຼືອາດຈະຢາກເຫັນຕົວເອງ, ສະພາບຕົວເອງວ່າຢາກຍ້ອນຄືນໄປໃນຈຸດທີ່ເຂົາເຈົ້າເຄີຍຍັງຜ່ານມາເຈົ້າທ່ານຜູ້ຊົມ. ອັນນີ້ກໍບໍ່ແມ່ນເລື່ອງຂີ້ໄກ່ເດ້ເນາະ, ຕ້ອງເວົ້າຄຳນີ້ເນາະວ່າ ໂອ້ ທາງບໍ່ດີ ແຕ່ວ່າທີ່ແທ້ມັນກໍຕ້ອງທາງດີ ມັນດີທີ່ສຸດ. ແຕ່ສຳລັບນັກທ່ອງທ່ຽວອີກບາງກຸ່ມນີ້ ຄິດວ່າໃນການເດີນທາງທີ່ເປັນແບບລັກສະນະແບບທຳມະຊາດແທ້ໆນີ້ ເຂົາເຈົ້າຈະເຂົ້າໃຈ ແລະກໍດູດດຶມຊັບຊຶມຫຼາຍເນາະເຈົ້າ ປະມານນັ້ນ. ອັນນີ້ຖືວ່າເພິ່ນປຽບທຽບໃສ່ແບບວ່າເປັນການເດີນທາງທ່ອງທ່ຽວແບບ slow life ກຳລັງຂັບເຄື່ອນການປ່ຽນແປງເປັນການທ່ອງທ່ຽວເນາະ, ຂັບເຄື່ອນການທ່ອງທ່ຽວ. ຄັນຊິເວົ້າກໍແມ່ນໄດ້ຮັບຄວາມນິຍົມສຳລັບການທ່ອງທ່ຽວແບບນີ້ເນາະ. ແລະອີກຢ່າງໜຶ່ງກໍຄືງົບປະມານເຈົ້າ, ສຳລັບງົບປະມານຂອງນັກທ່ອງທ່ຽວແບບ backpacker ຫຼືວ່າແບບເປ້ກະເປົາໄປຄົນດຽວຫຍັງປະມານນັ້ນເຈົ້າ, ຢູ່ລາວນີ້ມີຄ່າສະເລ່ຍໃນການໃຊ້ຈ່າຍນີ້ຢູ່ທີ່ 25 ຫາ 35 ໂດລາ, ເພິ່ນປຽບທຽບໃສ່ເງິນໂດລາເນາະ ຕໍ່ມື້ເດ້ເຈົ້າທ່ານຜູ້ຊົມ, ຖືວ່າຖືກອີ່ຫຼີເນາະ, 25 ຫາ 35 ໂດລາຕໍ່ມື້. ຖືວ່າເປັນງົບປະມານຖືກຫາລະດັບກາງຂອງການເດີນທາງທ່ອງທ່ຽວ. ສ່ວນລະດັບກາງນີ້ ຂໍໂທດເຈົ້າ ອັນນັ້ນ ເປັນງົບປະມານທີ່ເດີນທາງດ້ວຍລາຄາທີ່ຕ່ຳຫຼາຍເຈົ້າ. ສຳລັບປານກາງນີ້ແມ່ນວ່າຢູ່ທີ່ 45 ຫາ 60 ໂດລາຕໍ່ມື້ເນາະ. ນີ້ຖືວ່າເພິ່ນບອກໃຫ້ເຮົາຮູ້ແບບນີ້. ແລ້ວກະເວລາທີ່ຈະໄປ ແມ່ນວ່າລະດູການສູງສຸດແມ່ນແຕ່ເດືອນພະຈິກຫາເດືອນກຸມພາ. ແນ່ນອນຊ່ວງນີ້ແມ່ນວິດຍາມຝົນເນາະ, ອາກາດພວມເຂົ້າມາແບບຄັກໆເລີຍລະເຈົ້າທ່ານຜູ້ຊົມ, ບໍ່ຮ້ອນບໍ່ໜາວຈົນເກີນໄປຫຍັງປະມານນັ້ນ. ຖ້າຫາກຂຶ້ນເປັນເໜືອ ສ່ວນໃຫຍ່ຜົ້ງສາລີບໍ່ຈັ່ງຊີ້, ຊຽງຂວາງ ຊຳເໜືອຈັ່ງຊີ້ ອາກາດກໍຈະໜາວເນາະ, ແຕ່ບາງທ້ອງທີ່ອາກາດພໍດີຢູ່ປະມານນັ້ນເຈົ້າ. ແລ້ວກະລະດູການກາງນີ້ມີເດືອນເມສາ ແລ້ວກະເດືອນມີນາ ແລະ ເດືອນເມສາ ແລະ ກັນຍາຫາເດືອນຕຸລາເນາະ, ກະວິດຍາມຝົນເຈົ້າທ່ານຜູ້ຊົມ. ເຈົ້າ ບັດນີ້ເຮົາມາເບິ່ງກ່ຽວກັບການທ່ອງທ່ຽວອັນດັບທີສອງ ທີ່ຜູ້ຄົນເດີນທາງໄປແບບໂດດດ່ຽວນີ້ກໍມີ ອັນດັບໜຶ່ງນີ້ແມ່ນອັນນັ້ນ ປະເທດລາວເນາະ, ອັນດັບໜຶ່ງຂອງໂລກ. ອັນດັບສອງຂອງໂລກແມ່ນ El Salvador ເນາະ, ປະເທດ El Salvador. ອັນດັບທີສາມນີ້ແມ່ນ Cambodia ຫຼືວ່າປະເທດກຳປູເຈຍ. ອັນດັບທີສີ່ແມ່ນ ສີລິລັງກາ. ອັນດັບທີຫ້າ ເປີໂຕຣິໂກ ເປີໂຕຣິໂກ. ສ່ວນອັນດັບທີຫົກແມ່ນ ໂກໂຊໂວ. ອັນດັບທີເຈັດແມ່ນ North Macedonia. ອັນດັບທີແປດ Bosnia and Herzegovina ຖ້າອ່ານອອກສຽງຜິດຕ້ອງຂໍອະໄພເດີເຈົ້າ, ເປັນພາສາອັງກິດເນາະ, ຊື່ບ້ານຊື່ເມືອງເພິ່ນ ຊື່ປະເທດເພິ່ນ. ອັນດັບທີເກົ້າແມ່ນ Albania ສ່ວນອັນດັບທີ 10 ແມ່ນມາເລເຊຍ. ນີ້ເຈົ້າທ່ານຜູ້ຊົມ, ນີ້ຖືວ່າເປັນຂໍ້ມູນທີ່ເຮົາໄດ້ຮັບຮູ້ເນາະ. ກໍຖືວ່າລາວເຮົາຕິດອັນດັບທີໜຶ່ງ ກໍເປັນທີ່ໜ້າພາກພູມໃຈຫຼາຍເຈົ້າທ່ານຜູ້ຊົມ. ສ່ວນວ່າບັດນີ້ເຮົາມາເບິ່ງກ່ຽວກັບເລື່ອງ 10 ປະເທດເນາະ ຂອງໂລກອີກ ທີ່ວ່າມີທີ່ມີເຮືອນອາໄສເປັນຂອງຕົວເອງຫຼາຍທີ່ສຸດເຈົ້າທ່ານຜູ້ຊົມ. ມາເບິ່ງ ລາວເຮົາກໍເປັນປະເທດໜຶ່ງທີ່ວ່າຕິດຢູ່ໃນຫັ້ນອີກໄດ໋ນີ້ເນາະ. ສະນັ້ນກໍມາເບິ່ງນຳກັນວ່າເປັນຫຍັງຄືເປັນຈັ່ງຊີ້, ປະເທດລາວເປັນປະເທດທີ່ຍັງຄົງຈັດຢູ່ໃນອັນດັບທີ່ຍາກຈົນຢູ່, ເພິ່ນວ່າເປັນຫຍັງຄືມາຕິດ? ເຮົາກໍມາເບິ່ງນຳກັນເນາະ. ໂອເຄ ເຈົ້າທ່ານຜູ້ຊົມ, 10 ອັນດັບປະເທດຂອງໂລກທີ່ມີເຮືອນອາໄສຢູ່ເປັນຂອງຕົນເອງຫຼາຍທີ່ສຸດ. ສປປ ລາວ ຖືວ່າຕິດອັນດັບທີສາມຂອງໂລກ, ອີງຕາມການລາຍງານຈາກ World Population Review ເປັນເລື່ອງທີ່ໜ້າພາກພູມໃຈ ເມື່ອຜົນການສຳຫຼວດພົບວ່າປະເທດລາວມີອັດຕາການເປັນເຈົ້າຂອງເຮືອນສູງທີ່ສຸດໃນອາຊຽນ ແລະ ຕິດອັນດັບສາມຂອງໂລກ. ອັດຕາການຄອບຄອງປະເທດລາວມີຕົວເລກສູງເຖິງ 95.9% ໝາຍຄວາມວ່າໃນບັນດາອາຄານທີ່ພັກອາໄສທັງໝົດ ມີພຽງແຕ່ປະມານ 4.1% ເທົ່ານັ້ນ ທີ່ມີໄວ້ເພື່ອເຊົ່າ, ສ່ວນທີ່ເຫຼືອນັ້ນແມ່ນປະຊາຊົນເປັນເຈົ້າຂອງເອງທັງໝົດເລີຍເຈົ້າ. ປັດໄຈສຳຄັນ ຕົວເລກນີ້ສະທ້ອນໃຫ້ເຫັນເຖິງວັດທະນະທຳການຢູ່ອາໄສຂອງຄົນລາວ ທີ່ເນັ້ນການສ້າງເຮືອນຢູ່ເທິງດິນຂອງຕົນເອງ ແລະ ການສືບທອດມູນມໍລະດົກຈາກຄອບຄົວ, ເຊິ່ງຕ່າງຈາກຫຼາຍໆປະເທດທີ່ພັດທະນາແລ້ວ, ເຊິ່ງວ່າປະຊາຊົນສ່ວນໃຫຍ່ຕ້ອງອາໄສການເຊົ່າອາພາດເມັນ ຫຼື ຄອນໂດຢູ່. ນອກຈາກປະເທດລາວແລ້ວ, ຍັງມີຫຼາຍປະເທດທີ່ມີຕົວເລກການເປັນເຈົ້າຂອງເຮືອນທີ່ໜ້າສົນໃຈ, ໂດຍສ່ວນໃຫຍ່ແມ່ນຈະຢູ່ໃນແຖບເອີຣົບຕາເວັນອອກ ຄື ໜຶ່ງ ປະເທດກາຊັກສະຖານມີ 98% ຂໍ້ມູນໃນປີ 2024, ສອງ ປະເທດຈີນມີ 96% ຂໍ້ມູນປີ 2015, ສາມ ແມ່ນປະເທດລາວ 95.9% ຂໍ້ມູນໃນປີ 2015. ອັນນີ້ລາວເຮົາຢູ່ທີ່ອັນດັບທີສາມເນາະ. ສ່ວນສີ່ແມ່ນປະເທດໂຣມາເນຍ 95.6% ຂໍ້ມູນກໍແມ່ນປີ 2023 ເຊັ່ນດຽວກັນ. ຫ້າ ປະເທດອາສປາເນຍ 95.3% ຂໍ້ມູນປີ 2023. ຫົກ ປະເທດສະໂລວາເກຍ 93.6% ຂໍ້ມູນໃນປີ 2023. ເຈັດ ປະເທດຣັດເຊຍ 92.6% ຂໍ້ມູນໃນປີ 2023. ແປດ ເຊີເບຍ 96.6% ຂໍ້ມູນໃນປີ 2023. ເກົ້າ ໂຄຣເອເຊຍ 91.2% ຂໍ້ມູນປີ 2023. 10 ປະເທດບອສເນຍ ແລະ ເຮີເຊໂກວີນາ 91.2% ນີ້ແມ່ນຂໍ້ມູນໃນປີ 2017 ເນາະເຈົ້າ. ປະເທດລາວຖືວ່າເປັນປະເທດທີ່ຍັງຄົງຮັກສາເອກະລັກການມີເຮືອນຊານບ້ານຊ່ອງເປັນຂອງຕົວເອງໄວ້ໄດ້ຢ່າງໜັກແໜ້ນ, ເຊິ່ງຖືວ່າເປັນຄວາມໝັ້ນຄົງທາງດ້ານການມີທີ່ຢູ່ອາໄສທີ່ໂດດດ່ຽວ ໂດດເດັ່ນໃນລະດັບສາກົນເຈົ້າ. ເອົາງ່າຍໆກໍຄືລາວເຮົາແມ່ນວ່າສ່ວນໃຫຍ່ມັນສືບທອດມາຈາກມູນມັງສັງຂະຍານີ້ແຫຼະ ບັນພະບຸລຸດຫຍັງຕ່າງໆ ແລ້ວກໍຄົນລາວເຮົາມັນເປັນຄົນມັກສະຫງົບສະຫງ່ຽມ ເປັນຄົນທີ່ມັກຢູ່ແບບກັບທຳມະຊາດ. ເຮົາຈະສັງເກດເຫັນໄດ້ວ່າຜູ້ຄົນສ່ວນໃຫຍ່ນີ້ແມ່ນມັກຕັ້ງຖິ່ນຖານເຮືອນຊານພູມລຳເນົາຢູ່ຕາມລຳແມ່ນ້ຳຂອງເປັນສ່ວນໃຫຍ່ເຈົ້າ. ແຕ່ເໜືອຈົນຮອດໃຕ້ເນາະ, ກາຍນັ້ນກໍແມ່ນພູພຽງ ກໍມີສ່ວນໜ້ອຍເນາະ. ສະນັ້ນ ດິນລາວເຮົາມີ 236,800 ກິໂລຕາແມັດ, ປະຊາກອນເຮົາມີພຽງແຕ່ 7 ລ້ານກວ່າຄົນ. ລອງສະເລ່ຍເບິ່ງວ່າລາວເຮົາມີອັດຕາທີ່ຢູ່ນີ້ສູງໄດ້ພຽງໃດ. ແຕ່ແນ່ນອນໃນປັດຈຸບັນນີ້ ສ່ວນໃຫຍ່ກໍເປັນກຳມະສິດຂອງສ່ວນບຸກຄົນກໍມີ ທາງພາກລັດແດ່, ສ່ວນວ່າຂອງປະຊາຊົນກໍມີ, ແຕ່ນັບມື້ນັບກໍຈະຫຼຸດໜ້ອຍຖອຍລົງ ເນື່ອງຈາກການເຮັດທຸລະກິດ ຫຼືວ່າການເຮັດການປູກຝັງລ້ຽງສັດ ກະສິກຳ ການສຳປະທານຕອນດິນຂອງເອກະຊົນທັງພາຍໃນ ແລະ ຕ່າງປະເທດ ຍິ່ງເຮັດໃຫ້ກ່ຽວກັບເລື່ອງທີ່ດິນນີ້ຫຍັບຈໍຍໍເຂົ້າ. ຖືວ່າຜູ້ຄົນ ແຕ່ວ່າຜູ້ຄົນສ່ວນໃຫຍ່ກໍຍັງຄົງອາໄສຢູ່ເຮືອນເປັນຂອງຕົວເອງ ແລ້ວກໍຄົນລາວມັກອິດສະຫຼະ ບໍ່ມັກຢູ່ແບບແຫຍ່ກັນ ບໍ່ມັກຢູ່ແບບແຄບໆ. ອັນນີ້ເຮົາສາມາດມາທ່ອງທ່ຽວ ມາສຳຜັດໄດ້ດ້ວຍຕົວທ່ານເອງເນາະ. ອັນນີ້ກໍຖືວ່າເປັນເລື່ອງທີ່ດີບໍ່ ທີ່ວ່າລາວເຮົາຕິດອັນດັບທີສາມຂອງໂລກ ທີ່ມີທີ່ພັກທີ່ຢູ່ອາໄສຫຼາຍ. ຫຼາຍຄົນວ່າເບິ່ງປະເທດລາວຄືແບບວ່າບໍ່ຈະເລີນຫູຈະເລີນຕາ ເຊັ່ນວ່າບໍ່ມີຕຶກລາງບ້ານຊ່ອງທີ່ສູງ ເບິ່ງກາງຄ່ຳກາງຄືນບໍ່ສະຫວາດສະເຫວີຍ ບໍ່ທັນສະໄໝ ເອົາງ່າຍໆຊີ້ຊະ. ສະນັ້ນຢາກໃຫ້ເຂົ້າໃຈຕື່ມອີກວ່າ ການທີ່ມີຕຶກອາຄານທີ່ສູງນີ້ ມັນມີຫຼາຍປັດໄຈເຈົ້າທ່ານຜູ້ຊົມ. ໜຶ່ງໃນນັ້ນກໍຄືປັດໄຈທີ່ແບບວ່າບໍ່ມີທາງເລືອກທີ່ຈະຢູ່ ບໍ່ມີດິນເປັນຂອງຕົວເອງ. ເອົາງ່າຍໆ ຄືປະເທດທີ່ມີປະຊາກອນຫຼາຍ ບ່ອນຈຸດທີ່ມີຄວາມຈະເລີນຫຼາຍເທົ່າໃດ ຍິ່ງມີການຢູ່ຢ່າງແໜ້ນໜາ. ສະນັ້ນ ດິນທີ່ຈະມາເປັນຂອງຕົວເອງໃນການປຸກສ້າງເຮືອນຊານບ້ານຊ່ອງກໍຄົງຈະຍາກ, ກໍຈຳເປັນຕ້ອງໄດ້ເຊົ່າອາພາດເມັນ ຕຶກອາຄານຢູ່ ຫຍັງປະມານນັ້ນເຈົ້າ. ແຕ່ວ່າການທີ່ມີຕຶກສູງນີ້ ມັນກໍບົ່ງບອກເຖິງການລົງທຶນໃນການພັດທະນາອະສັງຫາລິມະຊັບເປັນສ່ວນໃຫຍ່ ແລະກະຈະ ຄັນເວົ້າຢູ່ເມືອງລາວ ປະເທດລາວນີ້ ກະແມ່ນວ່າເຮົາຈະມັກເຮັດ ຫຼືວ່າມັກປຸກ ຫຼືວ່ານັກທຸລະກິດເຂົ້າມາປຸກປະໄວ້ ເພື່ອໃຫ້ຄົນຕ່າງປະເທດທີ່ມາອາໄສຢູ່ປະເທດລາວ ມາເຮັດທຸລະກິດ ມາທາງການ ທາງເອກະຊົນຫຍັງຕ່າງໆ ໄດ້ເຊົ່າເຈົ້າທ່ານຜູ້ຊົມ. ອັນນີ້ກໍຖືວ່າເປັນຂໍ້ມູນທີ່ຂ້ອນຂ້າງຊັດເຈນ ເຮົາສາມາດ ໄປເບິ່ງດ້ວຍຕົນເອງໄດ້ເນາະ ເອົາຂໍ້ມູນໄດ້ ຫຼືວ່າສັງເກດໄດ້ປະມານນັ້ນ. ເອົາລະ ນີ້ຖືວ່າເປັນເລື່ອງລາວທີ່ແອດມິນຄິດວ່າ ໂອ້ ມັນໜ້າຊື່ນຊົມຫຼາຍ ໃນຂະນະທີ່ຫຼາຍໆຄົນຍັງຄົງເບິ່ງປະເທດລາວເປັນປະເທດທີ່ຍັງຄົງທຸກຍາກຢູ່ ແຕ່ວ່າຕາມ GDP ມາບົ່ງບອກລາວເຮົາກໍຈັດຢູ່ໃນປະເທດທີ່ຍັງຄົງດ້ອຍພັດທະນາແທ້. ແຕ່ປີນີ້ 2026 ບໍ່ຮູ້ວ່າເດືອນໃດ ລາວເຮົາຈະແມ່ນຈະປະກາດຫຼຸດພົ້ນອອກຈາກປະເທດສະຖານະດ້ອຍພັດທະນາ ຫຼືວ່າພັດທະນາໜ້ອຍໃນປີນີ້ເຈົ້າທ່ານຜູ້ຊົມ. ເຮົາມາເບິ່ງນຳກັນ ແລະ ໃຫ້ກຳລັງໃຈປະເທດຊາດບ້ານເມືອງ. ຂອບໃຈທີ່ທ່ານຜູ້ຊົມຕິດຕາມຮັບຊົມ. ຖ້າຫາກວ່າພໍມີປະໂຫຍດບໍ່ຫຼາຍກໍໜ້ອຍ ກໍຢ່າລືມກົດ Subscribe ເປັນກຳລັງໃຈໃຫ້ແອດມິນ ສົ່ງ Super Thanks ໃຫ້ພໍໄດ້ຊື້ກາເຟກິນເດີເຈົ້າ. ນອກຈາກນັ້ນກໍຢ່າລືມກົດໄລກົດແຊເນາະເຈົ້າ. ຂອບໃຈຫຼາຍທີ່ຕິດຕາມຮັບຊົມຊ່ອງກິນໄລ Channel. ສະບາຍດີເຈົ້າ.